ນວັດໄລ່ທິງແຕກພີ່ນ້ອງ ຄົນໂຄດເຍອະ. ຄືວ່າດຣາມາເບົາກຸ້ງ? ອ້າວ ຮະ ບໍ່ດຣາມາແນວໃດ? ເອົາເງິນວັດ ຖະໜົນຫົນທາງໄປໄດ້. ໂອ້ຍ ສະອາດ ປູພົມອີກ ປູພົມ ປູພົມ. ງານວັດມັນເປັນນະ. ໂອ້ຍ ປູ ຕ່າງປະເທດຈັ່ງຊີ້ເນາະ ຄົນຫຼາຍໆໃນນີ້ ໂອ້ຍ ຂີ້ເຫຍື້ອເກື່ອນແລ້ວ. ຂໍໂທດເດີ ຂໍໂທດ ສຽງດັງໄປກໍຂໍໂທດຂໍອະໄພເນາະ. ບ້ານເຂົາເຈົ້າບໍ່ໄດ້ໃຊ້ໃດ໋ ບ້ານເຈົ້າເປັນຈັ່ງໃດ? ອ້າຍ ຢູ່ບ້ານຂ້ອຍນີ້. ມັນເກີດອະໄລຂຶ້ນທີ່ນີ້ພີ່ນ້ອງ? ງານວັດໄລ່ທິງແຕກ ວັນນີ້ງານວັດໄລ່ທິງແຕກພີ່ນ້ອງ ທຸກຄົນດູ ທຸກຄົນດູ. ໂອ້ ອັບເດດສະຖານະການຕອນນີ້ 3-4 ທຸ່ມແລ້ວ ຈະ 3 ທຸ່ມແລ້ວນີ້. ໂອ້ ຄົນໂຄດເຍອະ. ໂອ້ ຂະໜາດວ່າມີກະແສດຣາມາກ່ອນໆ ແຕ່ຕອນນີ້ຄົນກໍຍັງເຍອະ ຄົນກໍຍັງສັດທາ. ໂອ້ ເກີນອີ່ຫຼີ ມື້ນີ້ທຸກຄົນເລີຍ ຄົນຫຼັ່ງໄຫຼມາວັດຈົນເກືອບແຕກອະ. ຈາກທີ່ແບບເປັນກະແສດຣາມາທີ່ທິດແຍ້ມມາສ້າງຄວາມປັ່ນປ່ວນເນາະ ຄັນເວົ້າແລ້ວ. ຄືວ່າດຣາມາເບົາກຸ້ງ? ອ້າວ ຮະ ບໍ່ດຣາມາແນວໃດ? ເອົາເງິນວັດ ແລ້ວ ເວົ້າປະໝາດນີ້ ຄົນ ໄປຫຼິ້ນການພະນັນຢູ່ໃນພະໃນສົງ. ໂອ້ຍ ເຮັດເສື່ອມເສຍແຮງອີ່ຫຼີວ່າ. ແຕ່ວ່າຂ້ອຍບໍ່ໄດ້ສັດທາລາວ ຂ້ອຍສັດທາຫຼວງພໍ່ວັດໄລ່ທິງ. ຂ້ອຍມາຢູ່ນີ້ 7-8 ປີ. ໂອ້ ປີນີ້ຂ້ອຍວ່າຂ້ອຍຊິມາອັບເດດສະຖານະການວ່າ ຊິມີຄົນມາຄືທຸກປີ ທຸກປີ ທຸກປີບໍ່? ປີນີ້ຄົນກໍບໍ່ນ້ອຍໜ້າ ຄົນໂຄດຫຼາຍພີ່ນ້ອງເອີຍ. ໄປໆ ດຽວເຂົາຊິບໍ່ເຊື່ອເບົາກຸ້ງ. ໄປເບິ່ງດູ ໄປເບິ່ງດູ ດຽວເຂົາຊິບໍ່ເຊື່ອເດ້. ຮະ ຫຼາຍບໍ່? ເຈົ້າວ່າຫຼາຍບໍ່? ຄົນຫຼາຍ. ໂອ້ ຂ້ອຍວ່າບໍ່ຫຼາຍ ທຳມະດາແຫຼະ ຄົນເປັນໝື່ນພຸ້ນແຫຼະເບົາກຸ້ງ. ໂອ້ ເປັນໝື່ນບໍ່ເຈົ້າວ່າ? ເປັນໝື່ນນີ້ນີ້. ຂ້ອຍວ່າເປັນແສນພຸ້ນໃດ໋ນີ້. ໂອ້ໂຫ ເປັນໝື່ນມັນຍັງໜ້ອຍເດ້ນີ້. ຕອນນັ້ນໄງ ອໍ ຕອນນັ້ນອາດຈະໄອ້ຖ້ວຍແລກໆນີ້ ຄລິບແລກຫັ້ນບໍ່? ແມ່ນໆ ຄລິບແລກບໍ່? ແມ່ນໆ EP ແລກກັບ EP 2 ເນາະ. ແມ່ນ. ໂອ້ຍ ເບິ່ງນະ ທຸກຄົນນະ ງານບ້ານເພິ່ນນີ້ເນາະ ບໍ່ໄດ້ມີເຫຼົ້າມີເບຍເດ້ພີ່ນ້ອງ. ແມ່ນ ແລະສິ່ງທີ່ສຳຄັນ ເຈົ້າເບິ່ງນະເບົາກຸ້ງ ຖະໜົນຫົນທາງໄປໄດ້. ໂອ້ຍ ສະອາດ ປູພົມອີກ ປູພົມ ປູພົມ. ງານວັດມັນເປັນນະ. ໂອ້ຍ ປູຊີມັງແລ້ວຍັງບໍ່ແລ້ວເດ້. ປູພົມໃຫ້ຍ່າງ ບ້ານພະລາຊະວັງ. ໂອ້ຍ ວັດໄລ່ທິງນີ້ສຸດຍອດ. ມີຂີ້ເຫຍື້ອບໍ່? ບໍ່ມີ ບໍ່ມີ. ໂອ້ຍ ຄືວ່າບໍ່ມີ? ແຕ່ຖ້າຄືເປັນບາງອັນນີ້ເນາະ ເປັນບາງປະເທດຈັ່ງຊີ້ເນາະ ຄົນຫຼາຍໆໃນນີ້ ໂອ້ຍ ຂີ້ເຫຍື້ອເກື່ອນແລ້ວ. ເອີຍ ຕື່ນຍາມມື້ເຊົ້າມາເກັບແລ້ວ. ອໍ ແລ້ວຢູ່ນີ້ເປັນຫຍັງເຂົາເຈົ້າຄືບໍ່ມີຂີ້ເຫຍື້ອ? ຄົນບັກຫຼາຍ ຄົນເປັນໝື່ນເປັນແສນ. ມັນປູກຈິດສຳນຶກມາແຕ່ນ້ອຍໆ ເບົາແນວ. ແນວນັ້ນບໍ່? ເອີ ນີ້ແຫຼະປະເທດໄທ. ໂອ້ ທິດເທີ ເປັນໄດ ແຕ່ວ່າພົມນີ້ປູແບບ ໂອ້ຍ ແມ່ນບໍ່? ເບິ່ງຕິລະ ສຸດເລີຍເດ້ ເບົາກຸ້ງ ເຕັມເລີຍເດ້. ໄປໆ ເຂົ້າໄປອັບເດດສະຖານະການຂ້າງໃນ. ໄປໆ ເຂົ້າໄປຈັກໜ້ອຍກ່ອນໄປ. ມັນຊິຍາວເດ້. ແມ່ນໆ ໃຫ້ FC ໄດ້ເບິ່ງນະທຸກຄົນ. ອັນນີ້ບ້ານຂ້ອຍຍັງໃຊ້ຢູ່ເດ້ນີ້. ໂອ້ຍ ຄືວ່າຍັງໃຊ້ຢູ່? ບ້ານຂ້ອຍບ້ານນອກເນາະ. ໄມ້ຂະລາວຫັ້ນນະ. ວ້າຍ ລົດໄຖລົງບໍ່ໄດ້ ຂີ້ຕົມ. ໂອ້ ເອົາແລ້ວ ເບົາກຸ້ງ ໄປເຈົ້າຈົນແນມໜ້າເລີຍ. ໂອ້ ຂໍໂທດເດີ ຂໍໂທດ ສຽງດັງໄປກໍຂໍໂທດຂໍອະໄພເນາະ. ບ້ານເຂົາເຈົ້າບໍ່ໄດ້ໃຊ້ໃດ໋. ບ້ານເຂົາເຈົ້າໃຊ້ຫຍັງ? ໄມ້ໃຊ້ລົດແລ້ວ. ໃຊ້ຄວາຍເຫຼັກບໍ່? ເອີ. ອໍ ຄືທັນສະໄໝ. ໄມ້ ກໍຄືເຈົ້າເຫັນນະຕົວະ ເຈົ້າກໍເຫັນແລ້ວຕົວະ. ໄປ ເບິ່ງໆໆໆ. ງານລອຍກະທົງບ້ານເພິ່ນນີ້ເນາະ ສຸດຍອດອີ່ຫຼີວ່ະ. ສຸດຍອດຫຍັງວະ. ຄົນໂຄດຫຼາຍເລີຍວ່ະ. ຍັງບໍ່ທັນເບິດເດ້ນີ້ ບ່າວແນວ. ໂອ້ຍ ສຸດພຸ້ນເລີຍແຫຼ້ວ. ຫຼາຍໆໆ. ນີ້ບໍ່? ເນາະ ແຕ່ວ່າແປກໃຈຢ່າງໜຶ່ງນີ້ແຫຼະ ແປກໃຈຄືວ່າບໍ່ມີເຫຼົ້າມີເບຍຂາຍນີ້ ບໍ່ມີວົງດົນຕີອີກນີ້. ໂອ້ ທັງທີ່ເປັນງານໃຫຍ່ເດ້ ງານລອຍກະທົງ ງານປະເພນີທີ່ແບບສືບສານວັດທະນະທຳມາແຕ່ໂບລຳໂບລານ. ຢູ່ບ້ານເຈົ້າເປັນຈັ່ງໃດ? ອ້າຍ ຢູ່ບ້ານຂ້ອຍນີ້ ພຸ້ນແລ້ວ ຊອນ ຊອນ ຕົວະ ຍຸກ. ເວລານີ້ຄົນຍັງຊິຫຼາຍແບບນີ້ບໍ່? ອ້າຍ ຖ້າເວລາເກີນ 2 ທຸ່ມແລ້ວບໍ່ມີແລ້ວ. ໂອ້ຍ ຄືວ່າຈັ່ງຊັ້ນ? ເອົ້າ ຕົວະ ຊອນເພື່ອນ ຊອນ ຕົວະ. ໂອ້ຍ ນີ້ແຫຼະຄວາມແປກໃຈວ່າເປັນຫຍັງຂ້ອຍຈັ່ງແບບມາອັບເດດ ເວລາຂ້ອຍໄປຫັ້ນມານີ້ແລ້ວ ຂ້ອຍຈັ່ງຖ່າຍໃຫ້ເບິ່ງວ່າປະເທດໄທເປັນແນວໃດແນວໃດ ກໍຄືມັນມີຄວາມແປກຫູແປກຕາ ແລ້ວກະມັນບໍ່ຄືບ້ານເຮົາ ເອົາງ່າຍໆ. ອໍ ເວົ້າງ່າຍໆ ມັນແປກໃຈ ແມ່ນ ວ່າມັນຄືເປັນຈັ່ງຊີ້ ມັນຄືບໍ່ຄືກັນຈັ່ງຊີ້ບໍ່? ບໍ່ໄດ້ເວົ້າວ່າດຣາມາ ບໍ່ໄດ້ເວົ້າວ່າຂາຍບ້ານເຈົ້າຂອງ ບໍ່ຂາຍ ບໍ່ຂາຍ ເອົາຄວາມເປັນຈິງ. ບຸນທາດຫຼວງ ທາດທີ່ເປັນແບບເອກະລັກຂອງຄົນລາວ ອີ່ຫຍັງກິນແລ້ວບໍ່ເກັ່ງ. ໂອ້ ໂອ້ຍ ແນວນັ້ນບໍ່ ບໍ່ຮູ້ ມັນເປັນແນວໃດ ຄົນລາວເຮົານີ້ ມັນຄືເປັນແນວນີ້ ຄືແບບບໍ່ມີຈິດສຳນຶກເລີຍບໍ່ ແບບຊິແບບວ່າ ເຮີ້ຍ ເຮົາຖິ້ມແບບນີ້ນີ້ ມັນເສຍບຸກຄະລິກບ້ານເຮົາໄດ໋ ບໍ່ມີ ມັນຊິເສຍຊື່ເສຍສຽງບ້ານຕົວເອງ. ແມ່ນ ແຕ່ວ່າທາງລັດຖະບານເຈົ້າໜ້າທີ່ເພິ່ນມີທີ່ຖິ້ມໃຫ້ນະ ມີ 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 ແຕ່ເປັນຫຍັງຄືບໍ່ຖິ້ມ? ວ້າຍ ມັນກໍສະບາຍເກີນ ຫົວໜ້າເອີຍ ເຈົ້າກໍໄດ້ເນາະ. ອ້າວ ເວົ້າໄປຫຼາຍ ດຽວມັນສີດ ເຄື່ອງເພິ່ນອີກ. ແຕ່ວ່າເຮົາບໍ່ໄດ້ເວົ້າໃສ່ນະ ແມ່ນໆ ຄືເອົາຕາມຄວາມເປັນຈິງ. ດຽວຊິຫາ ດຽວຂ້ອຍຊິເຂົ້າປະເທດບໍ່ໄດ້ອີກ. ບໍ່ໄດ້ເນາະ ເຮົາບໍ່ໄດ້ວ່າ ເຮົາເວົ້າກ່ຽວກັບພວກຄົນທີ່ຖິ້ມໄດ໋. ແມ່ນໆໆ ແຕ່ວ່າທາງເຈົ້າໜ້າທີ່ ທາງລັດຖະບານເພິ່ນມີທີ່ຖິ້ມໃຫ້ນະ ແມ່ນ ມີທຸກສິ່ງທຸກຢ່າງ ແຕ່ເປັນຫຍັງຄົນເຫຼົ່ານີ້ ມີອຳນວຍຄວາມສະດວກໃຫ້ເບິດ. ແມ່ນ ແຕ່ເປັນຫຍັງຄົນເຫຼົ່ານີ້ຄືມັກງ່າຍ ມັນຂຶ້ນກັບນິໄສຂອງຄົນ. ແມ່ນ ມັນຂຶ້ນກັບນິໄສ ແຕ່ວ່າກໍໄປຮ່ຳໄປຮຽນຢູ່ໃດ໋ ແຕ່ວ່າມັນເປັນຫຍັງນິໄສຂອງຄົນລາວ ມັນຄືເປັນ ໂອ້ ເຂົ້າໃຈ ເຂົ້າໃຈ. ມັນນີ້ແຫຼະຄວາມແປກໃຈ ກໍເບິ່ງຕິນີ້ ຄົນບໍ່ແມ່ນນ້ອຍໆ ຄົນນັບແສນ ເປັນຫຍັງຂະຫຍະຈັ່ງບໍ່ມີ ນະ ເຫັນບໍ່ ຈະສັງເກດ ນັ້ນແຫຼະ ມີຄວາມແຕກຕ່າງເນາະ ມັນມີຄວາມແຕກຕ່າງຫຼາຍ ແລະກໍຄວາມປະທັບໃຈຫຼາຍນະ ຢູ່ປະເທດໄທ ເມືອງໄທເນາະ. ແມ່ນໆ ບອກໄດ້ເລີຍວ່າເລື່ອງການພັດທະນາຂອງເພິ່ນນີ້ສຸດຈິງໆນະ ບໍ່ວ່າເປັນເລື່ອງຂອງ ເພິ່ນຈະເລີ່ມແລກເລື່ອງການພັດທະນາຂອງຄົນກ່ອນ ແມ່ນ ເລື່ອງຂອງຫົວຄິດ ແມ່ນ ປັນຍາ ແມ່ນໆ ເລື່ອງຄວາມເປັນລະບຽບ ແມ່ນໆ ນະ ແມ່ນ ແຕ່ທີນີ້ ແຕ່ບາງປະເທດພັດທະນາກໍຈິງ ແຕ່ວ່າເລື່ອງການບອກສອນກັນເນີ້ຍ ມັນບໍ່ໄດ້. ແມ່ນ ໆ ຈິດໃຕ້ສຳນຶກມັນບໍ່ມີ ມັນໜ້າແປກນະ ມັນໜ້າແປກຄືກັນນະ. ຖ້າຊິວ່າຈິດໃຈສຳນຶກບໍ່ມີ ມັນກໍວ່າກັນ ແຕ່ມັນກໍເປັນບາງຄົນຄືກັນແຫຼະເນາະ ເຮົາກໍບໍ່ສາມາດທີ່ຈະໄປພູດໄດ້ເນາະ. ແມ່ນ ອ່ະ ທຸກຄົນ ຄລິບນີ້ກໍອັບເດດສະຖານະການງານວັນເພັງເດືອນ 12 ລອຍກະທົງ ວັດໄລ່ຂີງເນາະ ເໝືອນເດີມ ຄົນຫຼາຍຄືເກົ່າ ບໍ່ມີຫຍັງປ່ຽນແປງ ເຖິງຊິມີກະແສຫຍັງກໍຕາມ ບໍ່ຫວັ່ນ ວັດໄລ່ຂີງບໍ່ຫວັ່ນ ເພາະວ່າເພິ່ນເປັນວັດດັງ ວັດທີ່ສັກສິດ ແລ້ວກໍຂ້ອຍນີ້ກໍມາກາບໄຫວ້ເກືອບ ຈັກວ່າເກືອບທຸກເດືອນເນາະ ເຖິງຊິຢູ່ໄກກໍມາ ເພາະວ່າໃຈສັດທາເນາະ. ຄລິບນີ້ກໍຖ້າເວົ້າຜິດພາດປະການໃດໄປ ກໍຖ້າພາດພິງ